ສາທຸ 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 ສັກເຂ ຄາເມ ຈະ ຮູເປ ຄິລິສິຂາຣະຕະເຕ ຈັນຕະລິກເຂ ວິມາເນ ທິເປ ລັດເຖ ຈະ ຄາເມ ຕະລຸວັນນະຄະຫະເນ ເຄຫະວັດຖຸມຫິ ເຂເຕ ພົມມາ ຈະຍັນຕຸ ເທວາ ສະລະທາລະວິສະມິ ຍັກຂາ ຄັນທັບພະນາຄາ ທິທັນຕາ ສັນທິເກນັງ ມຸນິວະລະວະຈະນັງ ສາທະໂວ ເມ ສຸນັນຕຸ ສາທຸ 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 ຂ້ານ້ອຍຈ້ຳບັນດິດ ຜູ້ປະຕິບັດຮັກສາຮີດຄອງປະເພນີ ຂໍອັນເຊີນເອົາອຳນາດແຫ່ງຄວາມສັກສິດຂອງມະເຫສັກຫຼັກເມືອງ ອັນເຊີນເອົາດວງວິນຍານສະເດັດປູ່ພະຍາກົມມະທາບ ພ້ອມດ້ວຍລຸກຂະເທວະດາ ພູມະເທວະສະຖານທັງຫຼາຍທັງປວງ ທີ່ສະຖິດຢູ່ນະບົນຂຸນເຂົາວັດພູທີ່ສັກສິດແຫ່ງນີ້ ກ່ອນອື່ນໝົດເນາະ ຂ້າພະເຈົ້າກໍຂໍຂອບອົກຂອບໃຈເນາະ ຜູ້ຫຼັກຜູ້ໃຫຍ່ທີ່ອະນຸຍາດເຫັນດີ ແລະ ໃຫ້ການສະໜັບສະໜູນໃຫ້ຂ້າພະເຈົ້າໄດ້ມີໂອກາດຈັດສ້າງວັດຖຸມະຫາມົງຄຸນ ສະເດັດປູ່ກົມມະທາລຸ້ນໜຶ່ງເນາະ ເປັນລຸ້ນບັນດານແສນສຸກແສນໂຊກລາບ ຊຶ່ງຖືວ່າເປັນນິມິດໝາຍທີ່ດີເນາະ ທີ່ສຸດເລີຍກໍວ່າໄດ້ ເພາະວ່າຜ່ານມານີ້ກໍຍັງບໍ່ເຄີຍມີປາກົດການແບບນີ້ເທື່ອເນາະ. ເຈົ້າ ແລ້ວກໍຂໍຂອບອົກຂອບໃຈເນາະ ທັງພະອາຈານໃຫຍ່ທຸກທ່ານອົງທີ່ເມດຕາມວນສານສັກສິດ ແລ້ວກໍປຸກເສກວັດຖຸມະຫາມົງຄຸນໃນຄັ້ງນີ້ ໃຫ້ມີຄວາມສັກສິດທີ່ສຸດ ໂດຍສະເພາະກໍແມ່ນພະອາຈານໃຫຍ່ສຸວັນເນາະ ຈັນທະລາດ ແລະ ພະອາຈານຄຳຕູ້ ອິນທະວົງ ທີ່ເມດຕາມອບອັກຂະລະຍັນໃຫ້ປະກອບໃນຫຼຽນ ແລະ ຍັງເປັນເຈົ້າພິທີໃນການປຸກເສກຫຼຽນໃນຄັ້ງນີ້ອີກ. ເຈົ້າ ແລະກະຂໍຂອບໃຈອ້າຍນ້ອງມິດສະຫາຍທຸກທ່ານເນາະ ທີ່ປະກອບສ່ວນມວນສານສັກສິດໃນການຮ່ວມສ້າງວັດຖຸມົງຄຸນຄັ້ງນີ້. ຂອບໃຈບັນດາທ່ານທີ່ສະຫຼະປັດໄຈໃນການຈອງວັດຖຸມົງຄຸນຄັ້ງນີ້ ກະເປັນກຳລັງໃຈອັນໜຶ່ງທີ່ດີທີ່ສຸດໃຫ້ກັບຂ້າພະເຈົ້າສູ້ຊົນ ຈົນມື້ທີ່ວ່າຫຼຽນເຮົາປະສົບຜົນສຳເລັດໃນມື້ນີ້ເນາະ. ໃນຖານະຂ້າພະເຈົ້າເປັນຄົນພື້ນທີ່ ສະແດງຄວາມດີມົກດີໃຈ ແລະ ສະແດງຄວາມພາກພູມໃຈຫຼາຍເຫຼືອທີ່ສຸດ ໃນການຄັ້ງນີ້ ພາຍໃນມີທັງພະອາຈານ ເກຈິອາຈານທີ່ມີຊື່ດັງ 15 ອົງ, ພາຍນອກມີເຈົ້າມູນ ແລະ ສັດທາ ທ່ານເລັ່ງພັດທະນາ ແລະ ໄດ້ມາສ້າງວັດຖຸມົງຄຸນນີ້ ກໍເປັນຄັ້ງແລກ ເປັນລຸ້ນທີໜຶ່ງ. ເພາະສະນັ້ນ ໃນການສ້າງວັດຖຸມົງຄຸນໃນການຄັ້ງນີ້ ລະແມ່ນ ໜຶ່ງ ລະແມ່ນແສນສຸກໂຊກລາບ. ຖ້າຫາກວ່າບຸກຄະລາກອນຄົນໃດໄດ້ຄອບໄດ້ຄອງວັດຖຸມົງຄຸນຊິ້ນນີ້ ກໍສະແດງວ່າຈະມີແຕ່ຄວາມສຸກ ມີແຕ່ຄວາມໂຊກ ມີແຕ່ຄວາມໄຊ ແລະ ກໍຂໍສະແດງຄວາມພາກພູມໃຈຫຼາຍ ທີ່ວ່າເກີດມາ ນັບຈາກວັນທີ່ເພິ່ນເກີດຈົນມາຮອດປັດຈຸບັນນີ້ ໄດ້ມີທ່ານເລັ່ງພັດທະນາ ວັດທະນາ ໄດ້ເປັນເຈົ້າມູນລະສັດທາສ້າງຫຼຽນນີ້ຂຶ້ນ. ປັດໄຈທີ່ໄດ້ຈາກການສ້າງວັດຖຸມົງຄຸນຄັ້ງນີ້ ຈະໄດ້ມອບໃຫ້ພະອາຈານຄຳຕູ້ ອິນທະວົງ ເພື່ອອາຈານຈະໄດ້ນຳໄປໃຊ້ໃນການສ້າງສາພັດທະນາ ເປັນຕົ້ນກໍຄືແມ່ນໂຮງໝໍ ແລະກະໂຮງຮຽນ ແລະກະພາກສ່ວນອື່ນໆຕາມຂອບເຂດຊົນນະບົດ. ເຈົ້າ ນີ້ຄືທີ່ສຸດເນາະຂອງຄວາມພາກພູມໃຈ ແລະກະດີໃຈທີ່ສຸດທີ່ໄດ້ມີໂອກາດຈັດສ້າງວັດຖຸມົງຄຸນໃນຄັ້ງນີ້ເນາະ ຊຶ່ງເປັນວັດຖຸຂອງສະເດັດປູ່ກົມມະທາ ວັດພູຈຳປາສັກເນາະ ລຸ້ນບັນດານແສນສຸກແສນໂຊກລາບ. ເພາະວ່າປູ່ເອງນີ້ເພິ່ນກໍເປັນສົມບັດຂອງຊາດ ແລະກໍຍັງເປັນມໍລະດົກຂອງໂລກອີກເນາະ. ກໍຖືວ່າຮູ້ສຶກດີໃຈແທນຄົນຈຳປາສັກເຮົາ ທີ່ຈະໄດ້ມີໂອກາດໄດ້ສ້າງ ໄດ້ໃຊ້ວັດຖຸມົງຄຸນຂອງປູ່ກົມມະທາໄວ້ຄອບຄອງ ແລະກໍເປັນສິ່ງຍຶດໜຽວຈິດໃຈໃຫ້ລູກໃຫ້ຫຼານສືບທອດເພື່ອສູ້ຊົນຕໍ່ໄປເນາະ. ແລ້ວກະຈະມາເວົ້າເຖິງກອງບຸນເກົ້າກອງທີ່ໄດ້ສ້າງເນາະ ກໍຄືຕາມທີ່ເຮົາເຫັນນີ້ແຫຼະເນາະ ກໍຄືເປັນຄວາມຕັ້ງໃຈທີ່ຢາກສ້າງໃຫ້ປູ່ ເພາະວ່າແຕ່ 8-9 ປີກ່ອນ ເຮົາອະທິຖານໄວ້ເນາະວ່າ ເມື່ອໜ້າເມື່ອໃນ ຖ້າວ່າໄດ້ມີໂອກາດສ້າງວັດຖຸມົງຄຸນຂອງປູ່ ໂຕເຂົາກໍຈະສ້າງ ເອົາກອງບຸນເກົ້າກອງມາຖວາຍປູ່ເນາະ. ກະຊຶ່ງມື້ນີ້ນີ້ກະຖືວ່າສຳເລັດ ແລະກະຈົບງາມເນາະ ກະຄືຕາມເຮົາເຫັນເລີຍເນາະ ກອງບຸນຕັ້ງໃຫ້ເພິ່ນ. ຂອບໃຈຫຼາຍໆເດີເຈົ້າ.